ຊິພາໄປແຕ່ເຊົ້າໆ ພີ່ນ້ອງ 7 ໂມງ 7 ໂມງປາຍນີ້ແຫຼະ ຕອນຕາເວັນກຳລັງຂຶ້ນ. ຊິໄປຖ່າຍເອົາເຮືອນໄປເບິ່ງມື້ວານນີ້ ລືມຖ່າຍເອົາຢູ່ນອກ. ຊິໄປຖ່າຍເອົາຂ້າງນອກ ເຢັນ ຍັງໜາວຢູ່ ຢູ່ຊາກຣາເມນໂຕ. ຍາມເຊົ້າມາເຢັນ ໜາວເດ້ ແຕ່ບໍ່ນຸ່ງເສື້ອກັນໜາວນີ້ກໍໜາວຫັ້ນລະ. ອາກາດດີໆ ຊິຖ່າຍເອົາທາງນອກຊື່ໆດອກ ທາງໃນຫັ້ນຖ່າຍແລ້ວມື້ວານນີ້ ເຫັນແລ້ວທາງໃນມັນງາມໆ ມັນເປັນເຮືອນໂມບາຍໂຮມ ໂມບາຍໂຮມ ແຕ່ວ່າມັນຫຼັງ ມັນກໍໃຫຍ່ຢູ່ເດ້ ເຮືອນຊັ້ນດຽວ 1410 ສະແຄວຟຸດ ທາງຍາວມັນກໍ 20 ກວ່າແມັດພຸ້ນແຫຼະ ກວ້າງມັນກໍ 8 ແມັດ ເປັນໄລ່ເຖິງບ່ອນຈອດລົດ ຈອດຫຍັງໃສ່ມັນກໍ 10 ກວ່າແມັດພຸ້ນແຫຼະ. ຫັ້ນເດ້ ຫຼັງນີ້ແຫຼະນີ້ນະ ຕອນໜ້ານີ້ ແບຣນນິວເດ້. ອັນນີ້ເດ້ ທາງຍາວ ຍາວເດ້ 10 ກວ່າແມັດນະ ຄິດວ່າ. ໃນລາຄາມັນ ເຂົາຕິດ 209,999 ໄລ່ 210,000 ຊະ. ມັນບໍ່ມີຄົນມາຊື້ ແລ້ວເຂົາກໍລົງ 199,999 ໄລ່ 200,000 ຊະເນາະ. ຊິຖ່າຍທາງໜ້າໃຫ້ເບິ່ງ ທາງໜ້າທາງຂ້າງ. ອັນນີ້ບ່ອນນັ້ນ ບ່ອນຈອດລົດ ຈອດລົດໄດ້ສາມຄັນ. ງາມ ງາມໆ ເບິ່ງທາງໃນ ບໍ່ມີບ່ອນຕິເລີຍ. ຫ້ອງນອນມາສເຕີຢູ່ທາງຫຼັງ ຫ້ອງນ້ຳມັນກໍກວ້າງ. ຫ້ອງເຮືອນຄົວກັບອັນຫ້ອງຮັບແຂກກໍຢູ່ທາງໜ້າ ນັ້ນແຫຼະ 8 ແມັດ. ໂອເຄເດ້ 200,000 ໄປຊື້ເຮືອນເປັນຫຼັງບໍ່ໄດ້ດອກ ສ່ຳນີ້ນະ. ກໍບໍ່ຮູ້ປານໃດວ່າລາຄາເຮືອນມັນແພງປານໃດ ທຸກມື້ກໍຊິ ຢ້ານບໍ່ຫຼຸດຫ້າຫົກແສນແຫຼະ ຖ້າແມ່ນເຮືອນເປັນຫຼັງ. ອັນນີ້ມັນເປັນໂມບາຍໂຮມ ໂມບາຍໂຮມນີ້ມັນຖືກ ເຂົາຮ້ອງອັນດັບເບິນວາຍ 8 ແມັດ ທຣິບເປິນວາຍກໍມີເດ້ ສາມອັນເຂົາມາຕໍ່ກັນ ແຕ່ວ່າຢູ່ນີ້ບໍ່ມີ. ໄປເຫັນບ່ອນອື່ນ ສ່ວນຫຼາຍກໍບໍ່ມີດອກ ທຣິບເປິນວາຍ ມັນກວ້າງໂພດ. ສ່ວນຫຼາຍເຂົາເຮັດດັບເບິນວາຍຈັ່ງຊີ້ແຫຼະ. ເວລາເຂົາແກ່ມາ ເຂົາກໍແກ່ເຄິ່ງໜຶ່ງ ຕ້ອງແກ່ມາເບິດແລ້ວ ມັນບໍ່ມີແນວແກ່ ມັນກໍບໍ່ລົ້ມຖະໜົນຫົນທາງອີກ. ມີແຕ່ເຄິ່ງດຽວແລ້ວເຂົາແກ່ມາສອງຖ້ຽວພຸ້ນແຫຼະ ເຂົາກໍມາຕັ້ງໃສ່ນີ້. ງາມໆ ມັນງາມຍ້ອນວ່າເພດານມັນສູງ. ເຂົາເບິ່ງແລ້ວມື້ວານນີ້ ຫ້ອງບໍ່ມີບ່ອນຕິແຫຼະ ແນວມັນໃໝ່ເນາະ. ພື້ນມັນກໍງາມ ອາຍແລນກໍໃຫຍ່ເດ້ ມີຕູ້ເຢັນໃຫ້ ຕູ້ເຢັນໃຫຍ່ ເຂົາວ່າມັນມາກັບເຮືອນເລີຍ ຄັນຜູ້ໃດຊື້ກໍແມ່ນໄດ້. ໂອເຄ ຂອບມຸກຂອບໃຈຫຼາຍໆ ຊິມາເບິ່ງເຮືອນເຂົາເຈົ້າ ໂອເປັນເຮົາສ໌ ອັນນີ້ຫ້ອງນ້ຳ ຫ້ອງນ້ຳມາສເຕີ ກວ້າງດີເດ້ ເຮືອນຫຼັງນີ້ 200,000 ມັນເປັນໂມບາຍໂຮມ ສາມຫ້ອງນອນ ສອງຫ້ອງນ້ຳ ເບິ່ງເດີ. ໂອ້ ຫ້ອງນ້ຳມັນກວ້າງດີ ອັນນີ້ກໍຫ້ອງນອນ ຫ້ອງມາສເຕີ ມາສເຕີ ໂອ້ ຄັກໆ ມີແຟນອີກ ຊີລິງແຟນ ໂອ້ ມີວອກອິນຄລໍເຊັດອີກໄດ໋ ອັນນີ້ກວ້າງຢູ່ ໂອ້ ຄັກໆ. ຫ້ອງມາສເຕີ. ນີ້ກໍຫ້ອງນອນ ຫ້ອງນອນໂຕທີສອງ. ນີ້ກໍມີຄລໍເຊັດຄືກັນ ຫ້ອຍເຄື່ອງ. Space rent. You said stay right here? ມີຫ້ອງນ້ຳ. Hello? ຫ້ອງນ້ຳທາງກາງ ຫ້ອງນ້ຳໂຕທີສອງ. Yeah, you can, ນີ້ກໍຫ້ອງນອນ the property here is ກໍມີອັນວອກອິນຄລໍເຊັດຄືກັນເດ້. Oh, this is old. So see, this is new. See the price? See the price, 109? ນີ້ຫ້ອງ ຫ້ອງຊັກເຄື່ອງ. Yeah, we went down. So that's why this ເຮືອນຄົວກໍນີ້. And this is different parks in Rancho. The houses are brand new going in the Rancho Cordova. So, So, what's the rental for the land in this lot? The space rent, I believe it's 1,135. 1,135 for the space rent. It's nice. Look. So nice, right? It's better than a house. Yeah. No. It's better than a house. It is better than a house. Yeah. The floor is good. You have a 9-foot ceiling. Very, very nice. Yeah. Everything's in here. Ceiling's high, high ceiling too. Very high ceiling, open concept, right? How many square foot this one? 1,410. 1,410. Yes, 1,410 square feet. Nice. Yeah. Double sink. I love the master room. Large island. ຮະ? I love master room. ເຢ ຫ້ອງນ້ຳກໍກວ້າງນະ. Yeah. ເບິ່ງໄດ້ບໍ່ຫ້ອງນ້ຳ? ຫ້ອງນ້ຳກໍກວ້າງດີເດ້.